ພີ່ນ້ອງ ມາພໍ້ກັນອີກແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວລາວໃຕ້ກັບສາວອຸບົນພາກິນພາທ່ຽວພີ່ນ້ອງ. ມື້ນີ້ພາພີ່ນ້ອງມາກິນກ້ອຍຫອຍພີ່ນ້ອງ. ຫອຍໂຕບັກໃຫຍ່ພີ່ນ້ອງ. ກ້ອຍແບບລາວໆເນາະພີ່ນ້ອງ. ໂອ້ຍ ຢາກໃຫ້ພີ່ນ້ອງໄດ້ກິນນຳເດ້ພີ່ນ້ອງເອີຍ. ຄວາມມັນໂຕໃຫຍ່ພີ່ນ້ອງ. ເອົາ ເອົາ ບໍ່ເວົ້າຫຼາຍໃຈຫ່າງພີ່ນ້ອງ. ລົງມືເລີຍ. ເອົາ ມາແຊບໆນຳກັນ ແຊບໆນຳກັນພີ່ນ້ອງ. ມາເດີ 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 ມາແລ້ວພີ່ນ້ອງ. ອຸ້ຍ ກິນເບິດບໍ່ພີ່ນ້ອງ? ມາ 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 ມາ. ອຸ້ຍ ມັນກໍຫອຍໄຂ່ພີ່ນ້ອງ. ຂົ້ວ ມັນມີແຕ່ໜ່ວຍໃຫຍ່. ໜ່ວຍໃຫຍ່ກ່ອນ ຫອຍໄຂ່ພີ່ນ້ອງ. ມາເລີຍພີ່ນ້ອງເດ້. ກໍແຊບ. ນີ້ພີ່ນ້ອງ ຄັກໆ ພີ່ນ້ອງ. ບໍ່ໄດ້ກິນດົນນະພີ່ນ້ອງ. ແຊບໆ ແຊບວ່າ. ບໍ່ໄດ້ກິນແລ້ວຊິເສຍໃຈເດີພີ່ນ້ອງ. ແຊບເນາະ. ເອົາຊິ ເຜັດກັນ. ໄປເບິ່ງ. ຫອມດີພີ່ນ້ອງ. ເຂົ້າຂົ້ວກໍຫອມໆ ເຕົາບົນຂົ້ວເອງ. ຊື້ເປັນຖົງມາບໍ່ຫອມເລີຍພີ່ນ້ອງ. ຕະຂົ້ວເອງ. າຊ້ອນບໍ່? ເອົາບໍ່ຊ້ອນ? ເອົາມາພີ່ນ້ອງ. ມາເດີຈ້າ ແຊບໆ. ບາງຄົນກິນກໍບໍ່ຖືກໄດ໋ນີ້ເນາະ ບາງຄົນກິນກໍປວດໄດ໋ພີ່ນ້ອງ. ຫອຍຂົມເນາະ ສອງສາມກິນກໍປວດຄືກັນພີ່ນ້ອງ ປວດຢາກກິນອີກ. ໂອ້ຍ ຈະແມ່ນແຊບພີ່ນ້ອງເອີຍ. ເອົາຫູສະຫຼາມມາແລກກໍບໍ່ເອົາພີ່ນ້ອງເອີຍ ຄວາມແຊບ. ກິນກຸ້ງແລ້ວເຈົ້າໂດດກິນນະ. ໂອ້ຍ ສົມກັບຄວາມຢາກຄວາມຫິວເນາະພີ່ນ້ອງ. ພີ່ນ້ອງເອີຍ. ຈະມັນແຊບພີ່ນ້ອງເອີຍ. ມັນບໍ່ໄດ້ກິນນະ ດົນ ດົນນະເນາະເນຍ. ນ້ຳຕົ້ມຍຳ. ຫື? ນ້ຳຕົ້ມຍຳນະພີ່ນ້ອງ. ຂອບອົກຂອບໃຈຫຼາຍໆເດີພີ່ນ້ອງທີ່ເຂົ້າມາຮັບຊົມ ສາວລາວໃຕ້ກັບສາວອຸບົນພາກິນພາທ່ຽວພີ່ນ້ອງ. ທັງເຜັດ ທັງແຊບ ທັງເຜັດພີ່ນ້ອງ. ກ້ອຍຫອຍແບບລາວໆເນາະພີ່ນ້ອງ ສູດສາວລາວໃຕ້ເດີພີ່ນ້ອງ. ຄັນມັກກໍຝາກກົດໄລ ກົດແຊ ກົດຕິດຕາມໃຫ້ສາວລາວໃຕ້ແດ່ເດີພີ່ນ້ອງ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ນະພີ່ນ້ອງ. ພົບກັນໃໝ່ຄລິບໜ້າເດີຈ້າ. ຂອບຄຸນຫຼາຍໆ. ສະຫວັດດີຄ່ະ. ສະບາຍດີ. ບາຍບາຍ. ສະບາຍດີຄ່ະ.